ອົງການໄອຍະການປະຊາຊົນແຂວງໄຊຍະບູລີ ໄດ້ຈັດກອງປະຊຸມການຕິດຕາມຊຸກຍູ້ທາງດ້ານວິຊາການ ໃຫ້ແກ່ພະນັກງານອົງການໄອຍະການປະຊາຊົນ ກ່ຽວກັບການດຳເນີນຄະດີການຄ້າມະນຸດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ໄພຄຳ ວິໄລສຸກ ຫົວໜ້າກົມຕິດຕາມກວດກາການດຳເນີນຄະດີອາຍາ, ທ່ານ ພຸດທະວົງ ພັນທະລາດ ຮອງຫົວໜ້າອົງການໄອຍະການປະຊາຊົນແຂວງໄຊຍະບູລີ, ມີຕາງໜ້າຈາກອົງການໄອຍະການປະຊາຊົນສາມເຂດທົ່ວແຂວງ, ພ້ອມດ້ວຍພະນັກງານລັດຖະກອນພາຍໃນອົງການໄອຍະການແຂວງເຂົ້າຮ່ວມ. ທ່ານ ໄພຄຳ ວິໄລສຸກ ໄດ້ກ່າວເປີດກອງປະຊຸມການຕິດຕາມຊຸກຍູ້ທາງດ້ານວິຊາການ ໃຫ້ພະນັກງານອົງການໄອຍະການປະຊາຊົນກ່ຽວກັບການດຳເນີນຄະດີການຄ້າມະນຸດ, ເຊິ່ງທ່ານໄດ້ກ່າວວ່າ ເພື່ອເປັນການຈັດຕັ້ງຜັນຂະຫຍາຍກົດໝາຍ ແລະ ນິຕິກຳລຸ່ມກົດໝາຍ ເຂົ້າໃນການເຄື່ອນໄຫວວຽກງານການຕິດຕາມກວດກາການດຳເນີນຄະດີອາຍາ, ການດຳເນີນຄະດີການຄ້າມະນຸດ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ ແລະ ມີປະສິດທິພາບສູງ, ເພື່ອເຮັດໃຫ້ພະນັກງານວິຊາການກົດໝາຍຂອງອົງການໄອຍະການປະຊາຊົນ ມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບການຕິດຕາມກວດກາການດຳເນີນຄະດີການຄ້າມະນຸດ ໃຫ້ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງທີ່ສຳຄັນໃຫ້ພາກສ່ວນທີ່ກ່ຽວຂ້ອງໄດ້ຮັບຮູ້ເຂົ້າໃຈ, ໃຫ້ການຮ່ວມມື ແລະ ສະໜັບສະໜູນໃນວຽກງານການຕິດຕາມກວດກາການດຳເນີນຄະດີການຄ້າມະນຸດ, ແມ່ນເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານອົງການໄອຍະການປະຊາຊົນ ແລະ ຍັງເປັນສ່ວນໜຶ່ງທີ່ຢັ້ງຢືນຢ່າງໜັກແໜ້ນ ຕໍ່ການຈັດຕັ້ງປະຕິບັດແຜນພັດທະນາວຽກງານຂອງອົງການໄອຍະການປະຊາຊົນສູງສຸດ, ຮຽກຮ້ອງ ແລະ ສະເໜີໃຫ້ກວດກາຄືນ ແລະ ທົບທວນຄືນການປະຕິບັດໜ້າທີ່ຂອງຕົນ ໃນການນຳພາຊີ້ນຳໃນປີຜ່ານມາ, ຍັງມີດ້ານໃດທີ່ຍັງຄົງຄ້າງ, ຍັງມີດ້ານໃດທີ່ຄວນຕ້ອງເອົາໃຈໃສ່ປັບປຸງແກ້ໄຂໃຫ້ດີຂຶ້ນ, ໃຫ້ກວດກາຄົນກ່ຽວກັບການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຂອງອົງການສືບສວນສອບສວນຂອງເຈົ້າໜ້າທີ່ ວ່າຮັບປະກັນຕາມຫຼັກການພື້ນຖານໃນການດຳເນີນຄະດີອາຍາ, ຮັບປະກັນການນຳໃຊ້ວິທີການສືບສວນສອບສວນ ແລະ ມາດຕະການສະກັດກັ້ນ, ກວດກາຄົນກ່ຽວກັບການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຂອງສານວ່າ ຮັບປະກັນຖືກຕ້ອງຕາມກົດໝາຍ, ກວດກາຄືນກ່ຽວກັບການຕິດຕາມກວດກາການປະຕິບັດກົດໝາຍໃນສະຖານທີ່ກັກຂັງ, ກັກຕົວ ແລະ ຄ້າຍຄຸມຂັງດັດສ້າງ ວ່າດ້ວຍປະຕິບັດຖືກຕ້ອງຕາມກົດໝາຍ, ກວດຄືນກ່ຽວກັບການຕິດຕາມກວດກາການປະຕິບັດກົດໝາຍ ແລະ ການປະຕິບັດຄຳຕັດສິນຂອງສານ ໃຫ້ມີຄວາມສັກສິດ ແລະ ຮັບປະກັນຖືກຕ້ອງຕາມຄຳຕັດສິນຂອງສານ, ກວດກາຄືນການຈັດຕັ້ງປະຕິບັດນິຕິກຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີຄວາມເປັນເອກະພາບ, ຂະຫຍາຍວາລະແຫ່ງຊາດກ່ຽວກັບບັນຫາຢາເສບຕິດ ຕ້ອງໄດ້ສືບຕໍ່ມີປະສິດທິຜົນວ່າດ້ວຍສາມມາດຕະການເດັດຂາດ, ໂປ່ງໃສ ແລະ ເປັນມືອາຊີບ ເພື່ອນຳໄປກວດກາຄືນ ແລະ ແກ້ໄຂຄືນໂດຍໄວ. ຈາກນັ້ນ, ຕາງໜ້າອົງການໄອຍະການປະຊາຊົນແຂວງ ໄດ້ລາຍງານການຕິດຕາມກວດກາກ່ຽວກັບການດຳເນີນຄະດີການຄ້າມະນຸດຕື່ມອີກ.